Audio Jungle. ອາສາມາບອກ ໜຶ່ງ ສອງ ສາມ ສະບາຍດີໝູ່ເພື່ອນທຸກຄົນ ມື້ນີ້ມາພົບກັບປາຫຳນ້ອຍ ແລະ ເຄວິນ ລີເພ ໃນລາຍການ ອາສາມາບອກ. ເຊິ່ງລາຍການອາສາມາບອກ ເປັນລາຍການທີ່ຈະມາເວົ້າກ່ຽວກັບການເຄື່ອນໄຫວຂອງມົດແດງໄຟ ບໍ່ວ່າຈະໄປນັ້ນໄປນີ້ ຫຼືວ່າມີວຽກຫຍັງຕ່າງໆ ກໍຈະມາເວົ້າໃຫ້ກັນຟັງເນາະ. ແລ້ວມື້ນີ້ປາມີຫຍັງຊິມາເວົ້າ? ອໍ ມື້ນີ້ກໍຄືພວກເຮົາມີກິດຈະກຳດີໆມາບອກເຊັ່ນເຄີຍເນາະ ເຊິ່ງຈະເປັນຈັ່ງໃດ ໄປຕິດຕາມຮັບຊົມລາຍລະອຽດກັນໄດ້ເລີຍ ໄປເລີຍ. ການເດີນທາງໃນຄັ້ງນີ້ ເຮົາຈະໄດ້ໄປຊ່ວຍເຫຼືອ ແລະ ຫຼິ້ນກິດຈະກຳມ່ວນໆ ທີ່ໂຮງຮຽນທ່ານາຂາ ເມືອງສັງທອງ ແຂວງນະຄອນຫຼວງ ແລະ ໄປວັງວຽງໃນວັນທີ 6 ຫາ 7 ເດືອນ 5 ປີ 2017. ເຊິ່ງເຮົາຈະໄປແມ່ນສອງມື້ໜຶ່ງຄືນ ໂດຍການໄປຄັ້ງນີ້ ແມ່ນພວກເຮົາຈະໄດ້ຫຼິ້ນກິດຈະກຳສ້າງຮອຍຍິ້ມໃຫ້ນ້ອງໆ ແລະ ນອນແຄມໄຟ. ແລະ ທີ່ສຳຄັນ ພວກເຮົາຈະໄດ້ແບ່ງກັນເປັນສີ່ທີມ ແລະ ພວກເຮົາມີການແຂ່ງຂັນກັນເພື່ອຊິງລາງວັນຕ່າງໆ ບໍ່ວ່າຈະເປັນປີ້ໜັງຟຣີຈາກເມເຈີ ແລະ ອື່ນໆອີກຢ່າງຫຼວງຫຼາຍ ພ້ອມກັບແລກປ່ຽນປະສົບການໃໝ່ ໆ. ນອກຈາກນັ້ນ ເຮົາຍັງມີກິດຈະກຳມ່ວນໆໃຫ້ແຕ່ລະທີມໄດ້ຫຼິ້ນ ເຊັ່ນ ຂີ່ສະລິງ, ລ່ອງເຮືອກາຍັກແຂ່ງກັນ, ຂີ່ຊ້າງ, ທ່ຽວຊົມຖ້ຳນອນ, ຖ້ຳລົມ, ຖ້ຳປູຄຳ ແລະ ຖ້ຳອື່ນໆ. ສຳລັບໝູ່ເພື່ອນຜູ້ໃດທີ່ສົນໃຈເຂົ້າມາສ້າງຮອຍຍິ້ມໃຫ້ເດັກນ້ອຍ ຫຼືວ່າມາຊ່ວຍເຫຼືອສັງຄົມນຳພວກເຮົາ ກໍສາມາດຕິດຕໍ່ຫາພວກເຮົາໄດ້ທີ່ເບີລຸ່ມນີ້ ແລະ ເຮົາຍັງມີເກມມາໃຫ້ຫຼິ້ນອີກເນາະ ເຊິ່ງເກມນັ້ນເປັນເກມຫຍັງເນາະປາ? ໂອ້ ກະຕິກາງ່າຍໆ ພຽງແຕ່ທ່ານກົດໄລ້ ກົດແຊ ແລ້ວແຄບເຈີມາຄອມເມັນທີ່ກ້ອງວິດີໂອນີ້ເນາະ ພຽງເທົ່ານີ້ທ່ານກໍສາມາດເປັນຜູ້ໂຊກດີຈາກພວກເຮົາໄດ້ເນາະ ເຊິ່ງຂອງລາງວັນຂອງພວກເຮົາຈະແມ່ນປີ້ໜັງຈາກເມເຈີເນາະ ຈຳນວນສອງລາງວັນເນາະ ຢ່າລືມກົດໄລ້ກົດແຊໃຫ້ພວກເຮົາແດ່ເດີ. ເຊິ່ງເຮົາຈະມາປະກາດຜົນໃນ EP ໜ້າເນາະ ແລະ ສຸດທ້າຍນີ້ເປັນທ້າຍອີ່ຫຼີເນາະ ພວກເຮົາ ເຄວິນ ລີເພ ແລະ ປາຫຳນ້ອຍ ນ້ອຍກັນນ້ອຍ ຂໍກ່າວຄຳວ່າສະບາຍດີ. ນ້ອຍ ບໍ່ເອົາ ບໍ່ເວົ້າ ກໍຈະກົດອັນເຊບລະ ຈຶ່ງວ່າເອົາ ເອົາເຊບສຽງເດ້.